ໄປ ໄປຮຽນ ໄປຮຽນ ໄປຮຽນບໍ່ກ່ອນເນາະ. ໄປ ໄປ ໄປຮ້ອງເພງເສືອ ບໍ່ຢ້ານລູກ. ຍັບເຂົ້າ. ຮ້ອງນຳລູກ. ອັນນີ້ແມ່ນເພງເສືອເນາະ ພວກຫຼານເນາະ. ຫຼັງຈາກທີ່ວ່າຮ້ອງເພງແລ້ວ ພວກຫຼານເປັນຈັ່ງໃດ? ເພງທີ່ສາວຄູພາພວກຫຼານຮ້ອງມ່ວນຢູ່ບໍ່? ມ່ວນເນາະ ພວກຫຼານເນາະ. ໂດຍຫຼັງຈາກທີ່ຮ້ອງເພງນຳສາວຄູແລ້ວ ສາວຄູກໍຈະພາພວກຫຼານມາ ເອັມ ຕັ້ງໃຈລູກ. ຍັບເຂົ້າໄວ້ດີໆ ຍັບເຂົ້າໄວ້ ແມ່ຍັບເຂົ້າໄວ້. ສາວຄູກໍຈະພາພວກຫຼານມາຮຽນບົດ ມາຮູ້ຈັກບົດຮຽນເກົ່າກັນກ່ອນເນາະ ມາທວນຄືນກັນກ່ອນ. ບົດຮຽນເກົ່າທີ່ສາວຄູໄດ້ສອນໄປເນາະ ໃນຊົ່ວໂມງກ່ອນໆ ຫົວຂໍ້ແມ່ນ ອັນນີ້ແມ່ນວາງອັດ. ໂດຍ ໂດຍ. ຄຳຄ່ອງໃນຊົ່ວໂມງທີ່ແລ້ວ ສາວຄູ ຕັ້ງໃຈຮຽນລູກ ຕັ້ງໃຈຮຽນ. ໄປເນາະ ພວກຫຼານ. ໂດຍ ສາວຄູເຫັນແລ້ວເດີ ຄລິບທີ່ພວກຫຼານສົ່ງມາເປັນວຽກບ້ານເນາະ ເລົ່າຄຳຄ່ອງນຳສາວຄູ ມີແຕ່ຜູ້ເລົ່າມ່ວນໆ ເກັ່ງໆ ສາວຄູຂໍຊົມເຊີຍເດີພວກຫຼານເດີ. ມາຊົ່ວໂມງນີ້ ສາວຄູກໍຈະພາພວກຫຼານມາຮຽນວິຊາພາສາລາວ ຫົວຂໍ້ເລົ່າຄຳຄ່ອງເນາະພວກຫຼານ. ພວກຫຼານຢາກຮູ້ບໍ່ວ່າຊື່ຄຳຄ່ອງທີ່ສາວຄູຈະພາພວກຫຼານມາເລົ່າໃນຊົ່ວໂມງນີ້ນັ້ນ ຊື່ວ່າແນວໃດ? ຢາກຮູ້ແລ້ວບໍ່? ຢາກຮູ້ແລ້ວບໍ່? ບອກສາວຄູແດ່. ຮູ້ແລ້ວ ໄປເບິ່ງກັນເລີຍພວກຫຼານ. ວ້າວ ຊື່ຄຳຄ່ອງທີ່ສາວຄູຈະມາເລົ່າໃຫ້ພວກຫຼານຟັງມື້ນີ້ ມີຊື່ວ່າ ຄຳຄ່ອງອາຊີບຕ່າງໆ ເນາະພວກຫຼານເນາະ. ໂດຍພວກຫຼານຮູ້ບໍ່ວ່າອາຊີບໃນບ້ານເຮົາເນາະ ແຕ່ລະອາຊີບມັນມີຫຼາຍອາຊີບ ບໍ່ວ່າຈະເປັນຫຍັງພວກຫຼານ ທະຫານ ຕຳຫຼວດ ທ່ານໝໍ ເປັນຄູ ພໍ່ຄ້າແມ່ຄ້າ ແມ່ນບໍ່? ເປັນຫຍັງ ເປັນອາຊີບ ຢ່າເຮັດລູກ ມັນດັງລູກ ບໍ່ເຮັດລູກ ຕັ້ງໃຈຮຽນນຳສາວຄູລູກ. ພະນັກງານອາຫານ ຫຼາຍເນາະພວກຫຼານເນາະ ມີຫຼາຍໆອາຊີບເນາະພວກຫຼານເນາະ. ສາວຄູກໍເລີຍຈະພາພວກຫຼານເລົ່າຄຳຄ່ອງກ່ຽວກັບອາຊີບຕ່າງໆເນາະພວກຫຼານເນາະ. ໂດຍພວກຫຼານໄປຟັງກັນເລີຍພວກຫຼານ ສາວຄູຈະເລົ່າໃຫ້ພວກຫຼານຟັງສອງຄັ້ງເນາະ ໃຫ້ພວກຫຼານຕັ້ງໃຈຟັງເດີ. ຄຳຄ່ອງອາຊີບຕ່າງໆ ຫຼານນັ້ນຮູ້ ພໍ່ໝູ່ຫຼາຍຄົນ ພໍ່ທ້າວສົນ ເພິ່ນເປັນຕຳຫຼວດ ພໍ່ນາງຍວດ ເພິ່ນເປັນທະຫານ. ອ່ານດີໆລູກ ຍັບເຂົ້າດີໆ. ພໍ່ນາງຕານ ເປັນທ່ານໝໍໃຫຍ່ ພໍ່ນາງໄພ ເພິ່ນເປັນຄູສອນ ພໍ່ທ້າວວອນ ເພິ່ນເປັນຊາວນາ ເປັນພໍ່ຄ້າ. ອ່ານດັງໆລູກ. ພໍ່ຫຼານ. ໂດຍ ມາຟັງອີກໜຶ່ງຄັ້ງເນາະ. ພໍ່ໝູ່ຫຼາຍຄົນ. ອ່ານນຳຫຼັງສາວຄູຕິລູກ. ທ້າວສົນ ເພິ່ນເປັນຕຳຫຼວດ ພໍ່ນາງຍວດ ເພິ່ນເປັນທະຫານ. ລູກຢ່າອ່ານທາງຫຼັງຕິລູກ ກໍອ່ານເຕັມໆຄຳຕິລູກ. ເປັນທ່ານໝໍໃຫຍ່ ພໍ່ນາງໄພ ເພິ່ນເປັນຄູສອນ ພໍ່ທ້າວວອນ ເພິ່ນເປັນຊາວນາ ເປັນພໍ່ຄ້າ ແມ່ນພໍ່ຫຼານ. ໂດຍ ເປັນຈັ່ງໃດພວກຫຼານ ຄຳຄ່ອງທີ່ສາວຄູເລົ່າໃຫ້ຟັງສອງຄັ້ງເນາະພວກຫຼານ ພໍຈະຈຳໄດ້ຢູ່ບໍ່? ສາວຄູຈະໃຫ້ພວກຫຼານເລົ່າຕາມຫຼັງສາວຄູເນາະ. ພວກຫຼານພ້ອມແລ້ວບໍ່? ຊື່ວ່າ ອາຊີບຕ່າງໆ. ອ່ານນຳຫຼັງລູກ. ຫຼານນັ້ນຮູ້ ລາສານຕົນ ໂດຍ ພໍ່ນາງຍວດ ເພິ່ນເປັນທະຫານ ພໍ່ນາງຕານ ເປັນທ່ານໝໍໃຫຍ່ ພໍ່ນາງໄພ ເພິ່ນເປັນຄູ ສອນ ພໍ່ຖາວອນ ເພິ່ນເປັນຊາວນາ ເປັນພໍ່ຄ້າ ມາ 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 ເບິ່ງໃກ້ໆ ເກັ່ງຫຼາຍ ເຈົ້າຄູຂໍຊົມເຊີຍ. ບັດນີ້ ສາວຄູຈະຂຶ້ນຕົ້ນຄຳຄ່ອງ ແລ້ວໃຫ້ພວກຫຼານລົງທ້າຍຄຳຄ່ອງເນາະ. ຕົກລົງບໍ່? ໂດຍ ອ້າວ ໄປເລົ່ານຳກັນເລີຍ ສາວຄູຈະຂຶ້ນຕົ້ນ ແລ້ວໃຫ້ພວກຫຼານລົງທ້າຍເນາະ. ຫຼານນັ້ນ ຫຼານນັ້ນ ໂດຍ ເວົ້າດັງໆລູກ. ຫຼານນັ້ນອູ ກູດ. ພໍ່ໝູຫຍັງ? ພໍ່ໝູ ພໍ່ທ້າວ ພໍ່ທ້າວຫຍັງ? ພໍ່ທ້າວ ເພິ່ນເປັນ ເປັນຫຍັງລູກ? ພໍ່ນາງ ພໍ່ນາງຫຍັງ? ເພິ່ນເປັນທະຫານ. ໂດຍ ພໍ່ນາງ ຊານ ເກັ່ງຫຼາຍ ເປັນທ່ານໝໍ ເປັນທ່ານໝໍຫຍັງລູກ? ເກັ່ງຫຼາຍ ພໍ່ນາງ ໄທ ໂດຍ ເພິ່ນເປັນຄູສອນ ເພິ່ນເປັນຊາວນາ ຫຼາຍ ເປັນພໍ່ຄ້າ ແມ່ນພໍ່ຫຼານ. ໂດຍ ຂໍຊົມເຊີຍ ເກັ່ງຫຼາຍ. ເປັນຈັ່ງໃດພວກຫຼານ ພໍຈະຈຳໄດ້ຢູ່ບໍ່ ຄຳຄ່ອງທີ່ສາວຄູພາເລົ່າເນາະ? ສາວຄູພາເລົ່າສອງຄັ້ງ ແລະ ພາພວກຫຼານເລົ່າສອງຄັ້ງເນາະ. ສາວຄູຫວັງວ່າພວກຫຼານຄົງຈະຈຳໄດ້ແລ້ວເນາະ. ຊົ່ວໂມງນີ້ສາວຄູບຸນດຽງກໍໄດ້ພາພວກຫຼານຮຽນວິຊາພາສາລາວ. ຫົວຂໍ້ແມ່ນຫຍັງພວກຫຼານຈື່ບໍ່? ຫົວຂໍ້ແມ່ນເລົ່າຄຳຄ່ອງເນາະພວກຫຼານ. ເຮົາມາເລົ່ານຳກັນອີກໜຶ່ງຄັ້ງເນາະພວກຫຼານ. ຕົກລົງບໍ່? ຕົກລົງບໍ່? ໂອເຄ ມາເລົ່ານຳກັນເລີຍເນາະ. ໂອເຄບໍ່ລູກ? ໂອເຄແນ່ ບອກສາວຄູແນ່. ຊື່ວ່າ ອາຊີບຕ່າງໆ ຫຼານນັ້ນຮູ້ ລູກກ່ອນນຳຫຼັງສາວຄູຕິລູກ. ຫຼາຍຄົນ ພໍ່ທ້າວສົນ ເພິ່ນເປັນຕຳຫຼວດ ພໍ່ນາງຍວດ ເພິ່ນເປັນທະຫານ ພໍ່ນາງຕານ ເປັນທ່ານໝໍໃຫຍ່ ພໍ່ນາງໄພ ເພິ່ນເປັນຄູສອນ ພໍ່ຖາວອນ ເພິ່ນເປັນຊາວນາ ເປັນພໍ່ຄ້າ ແມ່ນພໍ່ຫຼານ. ໂດຍ ຂໍຊົມເຊີຍ ເກັ່ງຫຼາຍ ເກັ່ງຫຼາຍ. ອ້າວ ເປັນຈັ່ງໃດພວກຫຼານ ຄຳຄ່ອງທີ່ສາວຄູພາເລົ່າໃນມື້ນີ້ມ່ວນຢູ່ບໍ່? ໂດຍ ຄຳຄ່ອງນີ້ແມ່ນເວົ້າເຖິງອາຊີບຕ່າງໆເນາະ ຢູ່ໃນບ້ານເຮົາກໍຈະມີຫຍັງພວກຫຼານ? ມີອາຊີບທີ່ເປັນທະຫານ ເປັນຕຳຫຼວດ ເປັນຊາວນາ ເປັນຊາວນາເນາະພວກຫຼານເນາະ. ຂໍໂທດຫຼາຍໆ ເປັນຊາວນາ ເປັນພໍ່ຄ້າແມ່ຄ້າ ແມ່ນບໍ່? ມີຊາວນາຊາວສວນອີກເນາະພວກຫຼານເນາະ ມີຫຼາຍອາຊີບເນາະ. ແຕ່ວ່າສາວຄູຍົກມາເລົ່າໃສ່ຄຳຄ່ອງໃນມື້ນີ້ກໍຊິມີຢູ່ ມີອາຊີບເປັນຕຳຫຼວດ ເປັນທະຫານ ເປັນທ່ານໝໍເນາະ ນັ່ງດີລູກ ສອນ ເປັນຊາວນາ ເປັນພໍ່ຄ້າ ມີຢູ່ຫົກອາຊີບເນາະ ທີ່ສາວຄູນຳມາເລົ່າໃນຄຳຄ່ອງໃນມື້ນີ້ເນາະພວກຫຼານ. ຫຼານ ຫຼານທາງບ້ານເນາະ ຫຼານຕ້ອງໄດ້ຮຽນເດີພວກຫຼານເດີ ຕ້ອງໄດ້ຮຽນ ແລ້ວກໍໄດ້ມີສ່ວນຮ່ວມໃນການສອນຂອງສາວຄູເນາະ. ພວກຫຼານຈຶ່ງຈະມີຄວາມຮູ້ ແລ້ວກໍມີຄວາມສາມາດ ກ້າຫານ ກ້າສະແດງອອກເນາະ.